ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ສີສຸກພິກເຈີ. ຕອນນີ້ຈະມາແນະນຳວິທີການປ່ຽນສາກຫຼັງຈາກແບັກກຣາວທຳມະດາເປັນສີອື່ນໄດ້ຕາມຄວາມຕ້ອງການ. ໂດຍທີ່ເສັ້ນຜົມນີ້ຊິບໍ່ເສຍ ຫຼືວ່າຊິບໍ່ຖືກລົບອອກໄປ. ວິທີການໄດຄັດແບບນີ້ກໍຄືເປັນວິທີສະເພາະທີ່ສີສຸກພິກເຈີເຄີຍໃຊ້ ຫຼືວ່າເປັນທຣິກພິເສດທີ່ສີສຸກພິກເຈີໃຊ້ຢູ່. ມັນອາດຊິມີວິທີຕ່າງໆ ແລະ ຫຼາຍແບບວິທີໃນການເຮັດ ໃນການໄດຄັດຮູບພາບເພື່ອບໍ່ໃຫ້ຜົມອີ່ຫຍັງນີ້ເສຍຫາຍໄປ. ເຮົາມາເລີ່ມກັນເລີຍ. ກ່ອນອື່ນເຂົ້າມາທີ່ເລເຢີຢູ່ນີ້ ແລ້ວກະກົດທີ່ກາກະແຈເພື່ອປົດລັອກ ແລ້ວກົດຄອນໂທນເຈບາດໜຶ່ງ ເພື່ອຮັກສາຕົ້ນສະບັບຂອງຮູບໄວ້. ກົດປິດຕາເລເຢີໜຶ່ງ ແລ້ວໄປເລເຢີຕົວທີສອງຢູ່ດ້ານເທິງ. ຕົວນີ້ມັນຊິຄຣອບເຂົ້າອີກໜ້ອຍໜຶ່ງ, ເຂົ້າເຄື່ອງມືຄຣອບ ຄຣອບເຂົ້າໄປປຶບ. ກ່ອນອື່ນຕ້ອງອະທິບາຍກ່ອນວ່າ ແມວນີ້ບໍ່ໄດ້ບີບແຮງເດ້, ບີບອັນກຳຊື່ໆ ຄ່ອຍໆ ກຳໄມ້ໆ ຄ່ອຍໆ ບໍ່ໄດ້ກຳແຮງ. ອັນນີ້ມັນເບິ່ງຄືແບບກຳແຮງ, ທີ່ຈິງບໍ່ແມ່ນ, ກຳຄ່ອຍໆ ເຮັດຫຍອກເພິ່ນຊື່ໆ. ຂັ້ນຕອນຕໍ່ໄປກໍຄືເຮົາຕ້ອງການຢາກລົບໃນບໍລິເວນທີ່ເປັນພື້ນອອກແມ່ນບໍ່? ກ່ອນອື່ນເຮົາລຶບອອກແບບທຳມະດາກ່ອນ, ໃຊ້ເຄື່ອງມືໂພລີກອນຕົວນີ້, ຈຸດທີ່ເຮົາຕ້ອງການໃຫ້ມັນເປັນອັນນີ້ກ່ອນ ປຶບ ແລ້ວກໍກົດດີລີດອອກເລີຍ ປຶບ ແບບນີ້. ສ່ວນຕໍ່ມາແມ່ນສະເພາະເທັກນິກຂອງສີສຸກ, ອັນນີ້ເທັກນິກຂອງຄົນອື່ນບໍ່ຮູ້. ຕົວນີ້ແມ່ນໃຊ້ເຄື່ອງມືເພັນທູນໃນການຕັດບາງສ່ວນອອກໄປ, ໂດຍສະເພາະແມ່ນໃນສ່ວນຂອງທີ່ມັນຕັດງ່າຍໆ ໃນບໍລິເວນໂຕຄົນ ຫຼືວ່າບ່ອນກະໂປງ ຫຼືວ່າບ່ອນເສື້ອບ່ອນຫຍັງ, ແຕ່ວ່າເຮົາຊິບໍ່ມາຕອງໃນບໍລິເວນເສັ້ນຜົມ. ດຽວຊິຕັດກ່ອນ. ສຳລັບເຄື່ອງມືເພັນທູນອາດຈະໃຊ້ຄວາມຖະໜັດໄດ້ໜ້ອຍໜຶ່ງ, ຖະໜັດເຄື່ອງມື. ຖ້າບໍ່ຖະໜັດກໍສາມາດໃຊ້ເຄື່ອງມືອື່ນໄດ້. ໂອເຄ, ຫຼັງຈາກຮຽບຮ້ອຍແລ້ວ ເຮົາກໍກວມມາ ປຶບ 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 ລຶບ. ຂັ້ນຕອນໃນນີ້ອາດຈະໃຊ້ເວລາແດ່ໜ້ອຍໜຶ່ງ, ແຕ່ວ່າມັນລະອຽດ. ທຸກສິ່ງທຸກຢ່າງທີ່ເຮົາຕັດອີ່ຫຍັງໄປ ມັນຊິລະອຽດກວ່າໃຊ້ເຄື່ອງມືຕົວອື່ນ, ແຕ່ວ່າຕ້ອງໃຊ້ເວລາແດ່ໜ້ອຍໜຶ່ງ. ຫຼັງຈາກແລ້ວປຶບ ເຮົາກົດຄອນໂທນຢູ່ຄີບອດ ແລ້ວກໍຄລິກຊ້າຍຢູ່ເມົາສ໌ ເອົາເມົາສ໌ມາຊີ້ຢູ່ລະຫວ່າງກາງທີ່ເຮົາເຮັດ ຫຼືວ່າເຮົາແຕ້ມນີ້ປຶບ ແລ້ວມັນຊິເກີດການຊີເລັກຮູບພາບ. ແລ້ວເຮົາມາໃນເລເຢີທີ່ເຮົາຕ້ອງການລຶບຕົວນີ້ອອກ ກໍຄືເລເຢີຕົວທີສອງນີ້ ແລ້ວກໍດີລີດອອກປຶບ. ສ່ວນພື້ນຕົວທີ່ເຮົາໝາຍໄວ້ແຕ່ທຳອິດມັນກໍລຶບອອກໄປ. ແລະ ສ່ວນຕໍ່ມາຕົວນີ້ເຮົາບໍ່ຕ້ອງການກໍລຶບຖິ້ມ. ຕໍ່ໄປກໍແມ່ນສ່ວນຂອງເສັ້ນຜົມບາດນີ້. ເຄື່ອງມືທີ່ຊິໃຊ້ກໍຄືເວົ້າຫັ້ນແຫຼະ ແບັກກຣາວອີເຣເຊີຕົວນີ້. ກ່ອນອື່ນເຂົ້າມາທີ່ຄຳວ່າລິມິດຕົວນີ້ ແລ້ວກໍເລືອກຕົວທຳອິດ, ອ່ານອອກສຽງວ່າຈັ່ງໃດກໍລອງໄປວ່າກັນ. ແລະ ໃນສ່ວນຂອງຕໍ່ມາ ແລະ ຕົວນີ້ແມ່ນຂຶ້ນກັບພື້ນຜິວຂອງເຮົາ. ວິທີການເລືອກຕົວນີ້ແມ່ນຕ້ອງເບິ່ງວ່າແບັກກຣາວຂອງເຮົາລຶບງ່າຍ ຫຼື ລຶບຍາກ. ຖ້າລຶບຍາກກໍຕ້ອງຄ່ອຍເພີ່ມຕົວເລກເປີເຊັນຂຶ້ນເລື້ອຍໆ. ຖ້າເພີ່ມງ່າຍກໍເອົາເປີເຊັນລົງ ເພື່ອບໍ່ໃຫ້ມັນໄປກືນກິນສີຕົວອື່ນ. ຕົວນີ້ ໃນທີ່ນີ້ເຮົາຊິລອງເອົາປະມານ 30 ກ່ອນ. ແລະ ໃນສ່ວນຂອງໜ້າທີ່ຂອງການເຮັດວຽກຂອງເຄື່ອງມືຕົວນີ້ ກໍຄືມັນຊິລຶບໃນສ່ວນທີ່ບໍລິເວນທີ່ມັນໄປເອົາສີມາ ກໍຄືຢູ່ກາບວກຢູ່ທາງກາງ. ກາບວກຢູ່ທາງກາງກໍຄືມັນຊິໄປລູດສີຕົວນັ້ນ. ສີໃດທີ່ໃກ້ຄຽງ ຫຼື ສີໃດທີ່ຄືກັນ ມັນຊິຖືກລຶບອອກໄປໃນບໍລິເວນລັດສະໝີວົງມົນຂອງມັນ. ປຶບລົງໄປ ປຶບລົງໄປ. ບໍ່ຕ້ອງສົນວ່າມັນຊິຖືກຫົວ ກວມໄປເຖິງຫົວບໍ່ ຢ່າທັນຟ້າວສົນ. ຕອນນີ້ຄືເຮົາພະຍາຍາມໃຫ້ມັນກະທົບໃສ່ບໍລິເວນນີ້ດີກວ່າ. ເຫັນບໍ່? ເວລາລົບປຶບ ໂອເຄ. ຫຼັງຈາກຮຽບຮ້ອຍແບບນີ້ປຶບ ເຮົາກະກົດມາທີ່ເລເຢີຕົວນີ້ ແລ້ວກົດຄອນໂທນເຈບາດໜຶ່ງປຶບ ແລ້ວກະເປີດຕາມັນ ແບບນີ້. ແລ້ວເຮົາກະໃຊ້ເຄື່ອງມືໂພລີກອນນີ້ ກວມເອົາໃນບໍລິເວນທີ່ເຮົາຕ້ອງການຢາກໃຫ້ມັນຢູ່ ກໍຄືບໍລິເວນນີ້ປຶບ ແບບນີ້. ຢາກໃຫ້ມັນຍັງຫຼົງເຫຼືອເສັ້ນຜົມຢູ່ໃນບໍລິເວນນີ້ປຶບ ກໍກວມເອົາ. ຂັ້ນຕອນນີ້ກໍບໍ່ຍາກປານໃດດອກ ເຄື່ອງມືທີ່ເຮົາໃຊ້ກັນຕະຫຼອດເນາະ. ຫຼັງຈາກກວມແລ້ວປຶບ ແບບນີ້ ກໍເອັນເຕີໃຫ້ມັນຊີເລັກ ແລ້ວກົດຄອນໂທນເຈບາດໜຶ່ງປຶບ ແລ້ວກໍລຶບຕາຕົວນີ້ອອກ. ແລ້ວລອງປ່ຽນແບັກກຣາວເບິ່ງ ເອົາແບັກກຣາວເປັນສີບົວ. ວ້າຍ ສີບົວບໍ່ໄດ້ ບໍ່ແມ່ນຄົນຮັກ. ເອົາສີເຫຼືອງຊະ ແຕ່ເຈົ້າຂອງຮູບເຂົາຊິດ່າແຫຼະ ບໍ່ໄດ້ເດ້. ແລະ ສ່ວນໃນສ່ວນຂອງທີ່ມັນເປັນແຖບໆແບບນີ້ທີ່ບໍ່ສົມບູນ ກໍຄືມັນເກີດມາຈາກສ່ວນຂອງຕອນທີ່ເຮົາລຶບ. ວິທີກໍຄືເຮົາເຂົ້າແອັດເລເຢີໜ້ອຍໜຶ່ງ ແລ້ວເຂົ້າເຄື່ອງມືບຣັຊຕົວນີ້ ເລືອກຕົວນີ້ເປັນສີດຳ ແລ້ວກໍລຶບ ລຶບໜ້ອຍໜຶ່ງ ລຶບໜ້ອຍໜຶ່ງ. ພື່ອບໍ່ໃຫ້ມັນເສຍລາຍລະອຽດຂອງຜົມໄປແບບນີ້. ເພາະວ່າເຮົາລຶບມັນກໍເສຍໄປນຳແຕ່ຕົ້ນທຳອິດແດ່ແຫຼະ. ໂອເຄ ນີ້ກໍຄືຮຽບຮ້ອຍ. ໂອ້ຍ ຍັງ ຍັງນີ້ ນີ້ກໍໃຊ້ເຄື່ອງມືຕົວໃດກໍໄດ້ ຄລິກໃສ່ແລ້ວກໍລຶບອອກໂລດ. ນີ້ກໍຖືວ່າຮຽບຮ້ອຍສຳລັບການໄດຄັດ. ສັງເກດຜົມ ບໍລິເວນຜົມ ເສັ້ນຜົມຕ່າງໆ ກໍຖືວ່າຫຼົງເຫຼືອງາມດີ. ບ່ອນໜອກບ່ອນໜວດໄດ້ເບິດ. ຖ້າໄປເກັບລາຍລະອຽດກວ່ານີ້ກໍຊິງາມກວ່ານີ້. ອັນນີ້ຄືເຮັດແບບຟ້າວໆຟັງໆ ເຮັດໃຫ້ເບິ່ງຊື່ໆ. ເຮົາຢາກປ່ຽນສີຫຍັງກໍສາມາດປ່ຽນໄດ້, ຢາກໄດ້ສີຫຍັງກໍສາມາດປ່ຽນໄດ້ ໂດຍທີ່ບໍ່ຮູ້ສຶກວ່າເປັນການຕັດຕໍ່. ໂອເຄເນາະ. ຊັ້ນກະນີ້ກໍຄືວິທີການທັງໝົດໃນການເຮັດເທັກນິກພິເສດຂອງຈາກ Sisu Picture. ຊັ້ນຂອບໃຈທຸກຄົນທີ່ຕິດຕາມ ແລະ ຢ່າລືມກົດໄລ ກົດ Subscribe ແລະ ກົດກະດິ່ງເພື່ອການແຈ້ງເຕືອນນຳ ເປັນການໃຫ້ກຳລັງໃຈເນາະ. ໂອເຄ ຂອບໃຈພຽງເທົ່ານີ້. ແມ່ນໃຜຢາກແລກປ່ຽນຫຍັງ ມີຄວາມຄິດຄວາມເຫັນຫຍັງ ສາມາດຄອມເມັນໄດ້ທີ່ລຸ່ມຄອມເມັນໄດ້ເລີຍ.